ນີ້ຄືສິ່ງທີ່ເຈົ້າຈະໂດນເມື່ອແຟນເຈົ້າຈັບໄດ້ວ່າເຈົ້າມີກິກ. ເອີຍ ຕື່ນເຊົ້າມາ ມືຖື ມີຄົນແຊັດມາ. ໃຜວະ? ປົດລັອກ ສວຍ ພີ່ສວຍ. ຮະ? ອີເหี้ຍ ເຈີນີ້ເຂົ້າໄປ ອອກໄປເລີຍ. ໂອ້ ສຽງອະໄລວະ? ໂອ້ ໂອ້ ອີເหี้ຍ ໄອ້ສັດ ນີ້ມັນອະໄລວະ? ເອະ ຮຽບຮ້ອຍ. ເອີຍ ໂອ້ ຂີ້ ຕູດ. ໂອ້ ຊິບຫາຍ. ແລະນີ້ຄືຄວາມຮູ້ສຶກເມື່ອເຈົ້າເຢັນເປັບຊີຈົນລົ້ນຈອກ. ໂອ້ຍ ເຫັນເປັບຊີເຢັນກ່ອນ. ຫື ກູຄິດໜັກເລີຍ ລົ້ນ. ຕົກໝົດ ອົດ ເຫຼືອແຄ່ເນີ້ຍ ເຊັງ. ແລະນີ້ຄືຄວາມຮູ້ສຶກທີ່ເຈົ້າລົງໄດ້ເຕະຂອບໂຕະ. ໄປນັ່ງກ່ອນ. ຄວາມຮູ້ສຶກນີ້ມັນ ເຮີ ໝູ ໄປສູ່ສຸຄະຕິເດີ. ແລະນີ້ຄືຄວາມຮູ້ສຶກທີ່ມືເຈົ້າລ້ານໄປກົດປຸ່ມປິດ. ຮູບໂຄດຕະຫຼົກ. ຊິບຫາຍລະ ມືລ້ານ. ເຖິງກັບຄິດໜັກເລີຍກູ. ເສົ້າ ເກັບເອົາໄປຄິດແນ່ນອນ. ແລະນີ້ຄືຄວາມຮູ້ສຶກທີ່ເຈົ້າຕັກກະແລັມທີ່ໂຄດແຂງ. ຕັກກະແລັມກິນດີກວ່າ. ນີ້ມັນໂຄດເລີຍ. ເສົ້າ. ບໍ່ເປັນຫຍັງເດີໝູ. ແລະນີ້ຄືຄວາມຮູ້ສຶກທີ່ເຈົ້າໄປເຮືອນໝູ່ແລ້ວເຂົ້າຖຽງກັນ. ມຶງຫຼິ້ນຕໍ່ໄປເດີ ພໍ່ກູມາ. ກູຊິຢູ່ຕໍ່ດີບໍ່ນີ້? ແລະນີ້ຄືຄວາມຮູ້ສຶກທີ່ເຮົາໄປແທັກກັບຄົນທີ່ມີແຮງກວ່າ. ວ່າຈັ່ງໃດ ສະບາຍດີບໍ່? ເນ່ຍໝູ່ໃໝ່ເຮົາເດີ. ສະບາຍດີ. ມືກູຫັກແນ່ນອນ. ແລະນີ້ຄືຄວາມຮູ້ສຶກເມື່ອກະດາດທິດຊູໃນຫ້ອງນ້ຳໝົດ. ໂອ້ຍ ເຊັດກົ້ນກ່ອນ. ທິດຊູໝົດແລ້ວ. ເຮີ້ຍ ກູເອົາມາໃຫ້ລະ. ຊາບຊຶ້ງ. ກູຮັກມຶງວ່າເພື່ອນ. ສຸດຍອດ. ແລະນີ້ຄືຄວາມຮູ້ສຶກເມື່ອຖ່າຍຮູບກຸ່ມແລ້ວເຈົ້າໄດ້ເປັນຕາກ້ອງ. ເຮີ້ຍ ໂຢ ເຮົາມາຖ່າຍຮູບກຸ່ມກັນບໍ່? ໂອເຄ ຂອບໃຈ. ກູໄດ້ຈັບກ້ອງ. ເຢ ເສົ້າ. ໂອ້ ສວຍງາມໆ. ມັນບໍ່ມີກູ. ແລະນີ້ຄືຄວາມຮູ້ສຶກເມື່ອມີຄົນໂທມາຕອນເຈົ້າກຳລັງຕອບແຊັດ. ເຮີ້ຍ ຕອບແຊັດກ່ອນ. ກູສະບາຍດີ. ມີຄົນໂທມາ. ນີ້ຄືຄວາມຮູ້ສຶກເມື່ອເຈົ້າປົດລັອກດ້ວຍລາຍມືແລ້ວມັນບໍ່ໄດ້. ໂອ້ຍ ຫຼິ້ນມືຖືກ່ອນ. ປົດລັອກ. ລາຍມືກູ ມັນເປື້ອນອີ່ຫຍັງວະ? ຫຼືວ່າມີຄົນມາແຮັກ? ຕ້ອງໄດ້ກົດເລີຍ ໜຶ່ງ ສອງ ສາມ ສີ່ ເກົ້າ. ແລະນີ້ຄືຄວາມຮູ້ສຶກເມື່ອເຈົ້າຈະກິນຂະໜົມແຕ່ຊອດໝົດ. ຈິ້ມຊອດກ່ອນ. ເອົ້າ ເບິດແລ້ວ. ເຮີ້ຍ ໄດ້ເທົ່ານີ້. ກິນເທົ່ານີ້ກໍເອົາວະ. ເສົ້າເລີຍກູ. ຖິ້ມແມ່ງ ໄອ້ສັດ. ແລະນີ້ຄືຄວາມຮູ້ສຶກເມື່ອເຈົ້າລູບເຈ້ຍ AC ທີ່ໂຄດຄົມ. ທັບເຈ້ຍກ່ອນ. ມືກູ ຊີດິວໄປໝົດ. ຕາຍດີກວ່າ.